ຮໂລ ສະບາຍດີທຸກຄົນ ສະຫວັດດີຄ່ະ. ມື້ນີ້ຕາຊິພາທຸກຄົນໄປຮຽນຮູ້ວິທີການເຕີມບັດ ແລ້ວກະແລກເງິນເນັດເນາະ ຂອງເບີຫຼັກ 7 ນັ້ນເອງ. ຊິເປັນແນວໃດນັ້ນ ເຮົາໄປເບິ່ງກັນເລີຍ. ວິທີການແລກດາຕ້າຂອງເບີຫຼັກ 7 ເຊິ່ງຕາກະໃຊ້ຢູ່ແລ້ວເນາະ ປັດຈຸບັນເນາະ. ມັນຈະມີແບບ ມີຫຼາຍເນາະ ມີຫຼາຍແບບເນາະ ເປັນແບບລາຍວັນ ລາຍເດືອນ ແລ້ວກະແບບ 7 ມື້ 5 ມື້ຊີ້ນະ. ເຊິ່ງຈະເປັນແນວໃດ ເຮົາໄປເບິ່ງກັນເລີຍ. ກ່ອນອື່ນໝົດ ເຮົາຕ້ອງມີແອັບ My T Pass ເນາະ ເຊິ່ງເປັນແອັບທີ່ວ່າສະດວກຫຼາຍ ເຊິ່ງເປັນແອັບທີ່ໃຫ້ບໍລິການຂອງເບີຫຼັກ 7 ຫຼືວ່າ T Pass ເນາະ. ເມື່ອເຮົາດາວໂຫຼດແລ້ວ ເຮົາກໍສາມາດຄລິກເຂົ້າໄປໄດ້ເລີຍ. ເຊິ່ງແອັບນີ້ບໍ່ພຽງແຕ່ໃຫ້ບໍລິການທາງດ້ານຂອງເບີຫຼັກ 7 ຫຼືວ່າ T Pass ແຕ່ຍັງມີໂປຣໂມຊັນ ແລ້ວກະມີການລຸ້ນໂຊກຫຼາຍດ້ານຫຼາຍທາງ. ຕອນເຮົາໂຫຼດມາໃໝ່ໆນີ້ ມັນຈະໃຊ້ເວລາດົນເນາະ. ເມື່ອດາວໂຫຼດສຳເລັດ ມັນກໍຈະໂຊໜ້ານີ້ຂຶ້ນມາເນາະ. ຫຼັງຈາກນັ້ນໃຫ້ເຮົາກົດໄປທີ່ສາມຂີດດ້ານເທິງ ແລ້ວມັນຈະໂຊຂໍ້ມູນໂຕນີ້ຂຶ້ນມາ. ຫຼັງຈາກນັ້ນໃຫ້ຄລິກໄປປ່ຽນທີ່ພາສາເນາະ ໃຊ້ເປັນພາສາລາວເນາະ ຄວາມສະດວກຂອງເຮົາ. ຕໍ່ດ້ວຍຄລິກເຂົ້າໄປທີ່ລາຄາບໍລິການ ແລະ ນີ້ເອງກໍຈະໂຊລະຫັດເນາະ ໂຄດແບບການກົດແລກເນັດຂອງເບີຫຼັກ 7 ຫຼືວ່າ T Pass ນັ້ນເອງ. ຢູ່ໃນນີ້ໂດຍມັນຈະມີທັງເບີເຕີມເງິນເນາະ ແລ້ວກະທັງເບີລາຍເດືອນເນາະ ເຊິ່ງເຮົາສາມາດໃຊ້ໄດ້ເລີຍ. ໂດຍສຳລັບຕາແລ້ວ ຕາໃຊ້ເບີເຕີມເງິນເນາະ. ເຊິ່ງມັນກໍຈະແມ່ນໂຕນີ້ເນາະ ທີ່ເຮົາກໍເລື່ອນລົງມາ ມັນມີທັງໝົດ 30 ປາຍໂຄດພຸ້ນນະ. ແລ້ວແຕ່ສ່ວນຕົວເລີຍເນາະ ວ່າເຮົາຢາກເຕີມແບບໃດ ເຕີມລາຍເດືອນບໍ່ ຫຼືວ່າເຕີມຈັກມື້ ແລ້ວໄດ້ເນັດເທົ່າໃດ ກະແລ້ວແຕ່ຄວາມຕ້ອງການຂອງເຮົາເລີຍເນາະ. ເຊິ່ງຕາມັກໃຊ້ທົ່ວໄປແມ່ນເຕີມ 10 ພັນເນາະ ແລ້ວກະໃຊ້ໄດ້ 10 ມື້. ໂດຍໃຊ້ໄປແລ້ວມັນກະ ຖ້າເຮົາຫຼິ້ນຫຼາຍມັນກະຈະບໍ່ຮອດ 10 ມື້ເນາະ ກະປະມານ 7-8 ມື້ເທົ່ານັ້ນເອງ. ສ່ວນນີ້ກະຈະເປັນວິທີການແລກເງິນເນັດຂອງເບີລາຍເດືອນເນາະ ສຳລັບຜູ້ທີ່ໃຊ້ເບີຫຼັກ 7 ເປັນແບບລາຍເດືອນ. ໂດຍຕາກະລອງແລກມາແລ້ວເນາະ ຕາເປັນເບີເຕີມເງິນເນາະ ເຊິ່ງບໍ່ສາມາດໃຊ້ໂຄດຂອງເບີເຕີມລາຍເດືອນໄດ້. ເຊິ່ງແອັບນີ້ເນາະ ບໍ່ພຽງແຕ່ທີ່ຈະສາມາດແລກເງິນເນັດ ແລ້ວກະເຕີມເງິນໄດ້ເທົ່ານັ້ນເນາະ ແຕ່ວ່າສາມາດລຸ້ນໂຊກໝູນວົງລໍ້ ສາມາດໄດ້ເງິນເນັດຫຼິ້ນໃນໜຶ່ງມື້ໄດ້ອີກເນາະທຸກຄົນ ຫຼິ້ນຟຣີເລີຍເນາະ. ເປັນແນວໃດ ຄລິບນີ້ກໍຈົບກັນໄປແລ້ວເນາະ. ຖ້າໃຜຄິດວ່າຄລິບນີ້ມີປະໂຫຍດ ແລ້ວກະມີຄວາມຮູ້ ຢ່າລືມກົດໄລ ກົດແຊ ຄອມເມັນ ແລ້ວກະຢ່າລືມກົດຕິດຕາມຕາເດີ. ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ຫວັງວ່າຄລິບວິດີໂອນີ້ຈະເປັນປະໂຫຍດໃຫ້ແກ່ທຸກຄົນເດີ. ບາຍບາຍ ຂອບໃຈ ຂອບຄຸນຄ່ະ.